າຍສະບາຍດີ FC ຝັ່ງລາວ ຫຼື ຝັ່ງໄທເນາະ. ມື້ນີ້ກໍຊິພາທຸກຄົນໄປຫາແມງງວງຄືເກົ່າ, ອັນນັ້ນກໍຄືຈັກກະຈັ່ນເອງເນາະ. ນີ້ເຄື່ອງມືຂອງເຮົານີ້ ເປັນສຽມ ຫຼືວ່າອັນນີ້ເນາະ ມອງ ແລ້ວກໍໄມ້ເນາະ. ໄປ ໄປຫາກັນເລີຍ ໄປ. ຫຍັງຄົບວະ ໝົດ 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 ໝົດ. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈ. ມືກ້ອງເຮົາກໍຍັງບໍ່ພ້ອມເທົ່າໃດ ຈະໄປກັບທີມງານ ທີມງານກໍນ້ອຍໆ ໄປກັນສອງຄົນມື້ນີ້ເນາະ. ໂອ້ ບັນຍາກາດ ປ້າ ຮ້ອນແດດຄັກບາດນີ້. ໄປ ໄປເບິ່ງ ບໍ່ມີໃຜຈັບກ້ອງໃຫ້ດຽວນີ້ນະ ບໍ່ຮູ້ຊິຖ່າຍແນວໃດ. ມາກັນສອງຄົນ ຜູ້ໜຶ່ງກໍໄປຂີ່ແຫຼະ. ງວງ ເຂົາເຈົ້າຊິເອີ້ນວ່າແມງງວງເນາະ. ໄປຫາແມງງວງຄືເກົ່າ ຢ່າພາວໜ້າພາວເບື່ອເດີ. ເຮັດໄດ້ ທີມງານຂອງເຮົາກໍບໍ່ມີເນາະ ພາຄົນນ້ອຍໆໜຶ່ງໄປຫາ. ແຕ່ວ່າເຮົາຊິຫາຄູ່ມື້ ມັນອາດຈະບໍ່ໄດ້ດອກມື້ນີ້ເນາະ ເພາະວ່າບໍ່ມີທີ່ຂຸດແລ້ວນະ. ແບບບໍ່ມີໝ່ອງວ່າງເລີຍ. ໄປ ໄປລຸ້ນວ່າຊິໄດ້ຫຼືບໍ່. ໂອ້ ເຫັນອີກແລ້ວເຈົ້າເອີຍ ຂຸດຈົນເມື່ອຍຊິຕາຍ ຫາກໍເຫັນນີ້ເນາະ. ຂີ້ຝຸ່ນ ໄປທ່ອງກໍ ກໍທັນ. ໂອ້ ຄິດວ່າຊິບໍ່ໄດ້ເນາະ ໄດ້ຄືເກົ່າ. ອັນນີ້ຊິຮອດເດືອນ 5 ແລ້ວ ມັນກໍຢາກເປັນດັກແດ້ແລ້ວເນາະ ມັນຢາກເປັນຈັກກະຈັ່ນຫັ້ນແຫຼະ. ໂຕມັນຊິຂຽວຂຶ້ນ ແລ້ວກໍອ່ອນແດ່ນີ້ ເພາະວ່າຊິເຂົ້າເດືອນ 6 ແລ້ວ. ອ້າວ ຊິໃຫ້ເພິ່ນແຍ່ເນາະບັດນີ້. ໂອ້ ທີມງານເຮົາກໍ ມືກ້ອງເຮົາກໍນ້ອຍໆ ຍັງຈັບກ້ອງບໍ່ເປັນຊ້ຳ. ຫາຍເພິ່ນອຶກກະທຶກຢູ່ ພາເພິ່ນມາເຕືອບ ໄດ້ຕີ. ເອົາໄປເຄື່ອງ ກົດ ເຕືອບ. ອ້າວ ຫຼັງຈາກທີ່ເຮົາຂຸດແລ້ວກໍໄດ້ຫຼາຍຢູ່ເນາະນີ້ ພໍກິນເນາະ ພັກຜ່ອນ ກິນນ້ຳ ກິນນ້ຳ ກິນນ້ຳເຢັນນີ້. ໂອ້ ມືກ້ອງກໍຍັງບໍ່ເປັນປານໃດ ຢ່າແຫຼະ ມີແຕ່ຫາຍຫົວມັນ. ໄປຈົບຄລິບ ໄປຫາ. ຄືຍາກແທ້ ຢາກກິນກໍໄດ້. ນີ້ເຫັນແລ້ວເຈົ້າ. ຖ້າບາດເຮືອນກະ ມາລຸ້ນຮູຕໍ່ໄປເນາະ ວ່າຊິໄດ້ຫຼືບໍ່. ເພາະວ່າການເຮົາຫາອັນນີ້ກໍຍາກເຕີບໄດ໋ ເພື່ອຊິໄດ້ເນາະ. ສະຫຼຸບແລ້ວວ່າບໍ່ໄດ້ ບໍ່ໄດ້ ມັນໃຫຍ່ໂພດ ດຶງອອກບໍ່ໄດ້ວະ ເປັນ. ມາລຸ້ນຮູຕໍ່ໄປເນາະ ວ່າຊິໄດ້ຫຼືບໍ່. ມື້ນີ້ກະພາກັນມາສອງຄົນ ເພາະວ່າຍຸງມັນຫຼາຍຫັ້ນນະ. ເພິ່ນແອວຊິມານຳ ມາແລ້ວ ແຕ່ວ່າເມືອແລ້ວນະ ເມືອກັບແມ່ໃຫຍ່. ໂອ້ ຄືບໍ່ໄດ້ວະ. ໄທເປັດ. ໂອ້ ໄດ້ແລ້ວເຈົ້າເອີຍ ໃຫຍ່ອີ່ຫຼີ. ພໍແຫຼະ ປິດ. ເຫັນອີກແລ້ວນີ້ ນີ້ຄືຮູຕໍ່ໄປນີ້ເນາະ. ເອົາມາຖ່າຍກ້ອງໜ້າອັນຄືນີ້. ອັນນີ້ກໍຈະເປັນຮູມັນເນາະ ຊິແຍ່ເຂົ້າໄປແລ້ວ ເພາະວ່າແດດມັນແຮງນະ ຈົນວ່າເຫື່ອແຕກເຫື່ອແຕນພາກັນ. ໂອ້ ຈົນຢາກສຸດຫັ້ນໄໝພີ້. ມາລຸ້ນວ່າຊິໄດ້ຫຼືບໍ່ຮູໂຕນີ້ເນາະ. ຜີຫຼອກ ເຮົາມານີ້ຊິໄດ້ຍິນສຽງຜີຫຼອກຕະຫຼອດເດ້. ໂອ້ ອີຫຍັງໂຜຫົວຫັ້ນເຫັນແລ້ວ ໂຈ້ ຄືໃຫຍ່ແທ້. ປ້າ ໃຫຍ່ອຸຕຸອັນຕອນນີ້ນະ. ມືກ້ອງເຮົາເພິ່ນໄອເລີຍໆ ເພິ່ນເປັນຫວັດ ເປັນໄອຫັ້ນແຫຼະ ບໍ່ສະບາຍ. ດຽວນີ້ຫຼາຍຄົນແຮງບໍ່ສະບາຍ. ເອົາ ອາດຈະບໍ່ເຫັນແດ່ເນາະ ເພາະວ່າແດດມັນສ່ອງ. ບໍ່ເປັນຫຍັງ. ຕາກແດດໃຫ້ມັນດຳຈັກໜ່ອຍ. ໂອ້ ເບິ່ງນ້ຳໜັກ ເອົາເປັດເດ້. ເອົາໄປປະ ປະນຳເຮືອນ. ອໍ ຄິດວ່າຍັງເປັນ ນີ້ ມັນຕາຍແລ້ວ ມັນຕາຍເຂົ້າລ້ອນ ເສຍດາຍ. ເບິ່ງໃຫ້ມັນໄຕ່ກົກໄມ້ກັນ ແອ້ວອອດ ແອ້ວອອດ ແອ້ວອອດ. ໄປ ໄປຫາເບິ່ງໃໝ່. ປ້າ ເຫັນລິງ ອັນນີ້ກໍຈະເປັນຫູມັນເນາະ ສອງຫູ ສາມຫູພຸ້ນ. ເບິ່ງຫາຊິແຍ່ໃຫ້ພີ່ນ້ອງເບິ່ງກັນ. ນີ້ແຫຼະຊີວິດປະຈຳວັນຂອງເຮົາ ບໍ່ຮູ້ວ່າຊິເຮັດຫຍັງເນາະ. ອີ່ຕົນມືກ້ອງຫັ້ນເດໄອຢູ່ເນາະ ເພາະວ່າເພິ່ນບໍ່ສະບາຍ ແຕ່ບໍ່ມີຜູ້ໃດ ແບບບໍ່ມີໃຜຊິຈັບໃຫ້ກ້ອງນະ ຊວນເພິ່ນໄປຊະ. ນີ້ບໍ່ ເບິ່ງນີ້ ຄືໃຫຍ່ແທ້ໆ ເຈົ້າເອີຍ ເບິ່ງນີ້ ມັນຊິເປັນດັກແດ້ແລ້ວເນາະ ມັນຊິເປັນຈັກກະຈັ່ນຫັ້ນແຫຼະ ດັກແດ້ຫັ້ນແຫຼະ. ຫູອີ່ຫຍັງອັນນີ້ຄືໃຫຍ່ ໂອ້ ມີງູເຫົ່າຢູ່ໃນຫັ້ນບໍ່ຈັກ. ມາ ມື້ນີ້ກະຊິໃຫ້ເບິ່ງເນາະ ຫຼາຍຢູ່ພໍກິນ ກິນຜູ້ດຽວນີ້ບໍ່ເບິດເດ້ຫັ້ນນີ້ ຈະເບິ່ງ ຫາກ່ອນ ຈົນກວ່າຊິໄດ້ຫຼາຍພຸ້ນແຫຼະ. ໄມ້ຫັກແລ້ວ ໄມ້ຫັກແລ້ວເນາະ ຕ້ອງຕໍ່ເອົາ ເພາະວ່າຢູ່ນີ້ມັນບໍ່ມີໄມ້ ເຮົາເອົາມາແຕ່ບ້ານ. ໂອ້ ມາ ເຮົາມາມັດອັນນັ້ນ ກະສອບນີ້ມັນ ເຮົາມາມັດ ບໍ່ແມ່ນ ຄືບ້ານ ມາຕໍ່ໄມ້ກ່ອນເນາະ ມັນຫັກແລ້ວ ບໍ່ຊົງຊິໄດ້ດອກ. ໂອ້ ແດດກໍຮ້ອນ ຮ້ອນນີ້ຫຼໍ. ໝົດຄົບ ໝົດຄົບ. ເຮົາຕ້ອງມັດເນາະ ເພາະວ່າມັນ ຍຸງກໍຫຼາຍອີ່ຫຼີຫຼໍຍາມນີ້ເນາະ. ໂອ້ ອອກໄປໃສມາໃສກໍ ອ້າວ ຫາຕໍ່ໄປເນາະ. ເລື່ອງທີ່ເຮົາເລົ່າເມື່ອກີ້ມັນເປັນຄວາມຈິງໄດ໋ ແບບມີລຸງເຮົາ ລຸງແທ້ໆນັ້ນແຫຼະ ເປັນອ້າຍເອື້ອຍນ້ອງກັບພໍ່ນີ້ແຫຼະ. ນີ້ ໂອ້ ເກືອບປະແລ້ວຫູໂຕນີ້ ເມື່ອກີ້ນີ້ເກືອບບໍ່ໄດ້ເອົາແລ້ວ ເພາະວ່າຄິດວ່າຊິບໍ່ມີເນາະ. ໄດ້ຍິນບໍ່ນະ? ນະ ຜີອີ່ຫຼີນະ ຮະ ຜີ ອ້າຍ ແບບຜີນີ້ ເອົາ ເອົາ ນີ້ຄືຜີອີ່ຫຼີຫັ້ນແຫຼະເນາະ ຜີມາຫັ້ນແຫຼະ. ຕະນະມວຍໆ ອັນປະນາຍ ອັນນັ້ນແກງ ເມື່ອກີ້ ມັນຊິເປັນຄວາມຈິງເນາະ. ລຸງເຮົາໄປປ່າຫຼາຍຄົນ ແຕ່ວ່າມີຜູ້ລາວຫັ້ນທີ່ແບບວ່າຊິບໍ່ເຫັນ ແລ້ວກໍເສຍຢູ່ໃນປ່າເລີຍ ຈົນຫາຄົນ ຈົນແຈ້ງເຈົ້າໜ້າທີ່ເນາະ ແລ້ວຄົ້ນຫາຈົນສາມມື້ກໍບໍ່ເຫັນ ຈົນແບບທໍ້ແຫຼະ ຈົນໄປເບິ່ງໃນໝໍ ໄປເບິ່ງໝໍຫັ້ນແຫຼະ ເຂົາເຈົ້າຊິວ່າຕ້ອງຂ້າຄວາຍໃຫ້ເຈົ້າທີ່ເຈົ້າທານກິນ ມັນຈັ່ງຊິໄດ້ຄືນລຸງເນາະ. ຈົນສາມມື້ ສຸເຈົ້າຄິດເບິ່ງ ຖ້າບໍ່ມີອີ່ຫຍັງສອນມັນ ເຢະ ຮະ ກອງເລີຍ ຖ້າບໍ່ມີອັນນັ້ນ ຖ້າບໍ່ແມ່ນຜີສອນ ແລ້ວກະຜີປ່າຜີອີ່ຫຍັງສອນ ມັນຊິສາມາດຢູ່ໄດ້ສາມມື້ບໍ່ໄດ້ກິນເຂົ້າບໍ່ ສຸເຈົ້າ? ອັນນີ້ພໍລະຂ້າຄວາຍຂ້າຫຍັງແລ້ວ ລາວຊິເລົ່າໃຫ້ສູ່ຄົນຟັງເນາະ. ລາວຊິວ່າ ມີຜູ້ຍິງສາມຄົນເບິ່ງແຍງລາວ ເອົານ້ຳເອົາເຂົ້າໃຫ້ລາວກິນເນາະ. ມັນເລື່ອງຈິງໄດ໋ນີ້ໄດ໋ ເລື່ອງເກີດມາກັບເຮົາເອງເນາະ ກັບລຸງເຮົາເອງ ມັນຊິເປັນເລື່ອງລາວຄວາມຈິງ. ພໍຂ້າຄວາຍໃຫ້ເຈົ້າທີ່ເຈົ້າທານແລ້ວ ໄປຫາຄືມື້ນີ້ ບັດຂ້າຄວາຍແລ້ວກະ ຂ້າຄວາຍຄືມື້ນີ້ ຄືມື້ອື່ນກະໄປຫາ ເຫັນແລ້ວກະມີອີ່ຫຍັງ ຄືງົວຫາອີ່ຫຍັງ ເຂົາເຈົ້າຊິເອີ້ນ ກວາງບໍ ອີ່ຫຍັງ ມີໂຕນັ້ນມາສົ່ງລາວຮອດເຖິງເຮືອນເລີຍ ເຖິງບ່ອນທີ່ລາວເສຍຫັ້ນແຫຼະ. ຈະເປັນສັດອີ່ຫຍັງຄືກວາງຫັ້ນແຫຼະ ເຮົາບໍ່ຈັກ ຈັກເຂົາເອີ້ນຫຍັງ ເດ້ ນະຕະແກງເດ້ກວາງ ເຮັດເດີ ຮະ? ເຮັດເດີ ເຮັດເດີ. ອັນນັ້ນຊາວບ້ານຊິເຫັນວ່າເປັນສັດ ແຕ່ເພິ່ນວ່າບໍ່ແມ່ນ ອັນນັ້ນຄືລູກສາວເຂົາມາສົ່ງ. ໂອ້ ມັນກໍແປກດີດະ ມັນເປັນເລື່ອງຄວາມຈິງທີ່ເຮົາເລົ່າມາເນາະ ມັນເກີດຈາກຄອບຄົວເຮົາເອງ. ເອົ້າ ຜູ້ໃດທີ່ບໍ່ເຊື່ອເລື່ອງອັນນັ້ນ ນັ້ນແຫຼະ ເຂົາວ່າຜູ້ໃດບໍ່ເຊື່ອຢ່າລົບຫຼູ່ ອັນນີ້ຄືເລື່ອງຄວາມຈິງທີ່ເຮົາເລົ່າມາເນາະ ມັນເກີດຂຶ້ນກັບຄອບຄົວເຮົາແຫຼະ. ຫຼັງຈາກທີ່ລາວເຫັນແລ້ວ ລາວວ່າຖ້າລາວເສຍອີກ ບໍ່ເຫັນອີກ ຢ່າຕາມຫາລາວ ລາວອາດຊິມີ ຄັນລາວເສຍຢ່າໄປຕາມຫາລາວອີກ ເພາະວ່າລາວວ່າໝາເຫົ່າແຕ່ລະຄືນ ເຂົາມາຊວນເອົາລາວ ແຕ່ລາວຍັງບໍ່ຮອດເວລາຊິໄປເນາະ ລາວວ່າ ລາວບອກໃຫ້ທຸກຄົນຟັງເນາະ. ເພາະສະນັ້ນຖ້າລາວຫາອີກ ຢ່າອອກຕາມຫາລາວ ລາວວ່າເນາະ. ນີ້ເຫັນແລ້ວຊິເຈົ້າ ລາວໄປລາວມາມັນກໍຂົນລຸກຄືກັນ. ດາບມັນກໍຫາກາງ ປ່ານີ້ມັນຊິມີຜີອີ່ຫຼີເນາະ ວ່າເຂົາເຈົ້າຊິເຫັນເສືອແດ່ ມັນຄືເລື່ອງຄວາມຈິງເນາະ. ບາງຄົນກໍເຫັນເສືອ ປ່າທີ່ເຮົາຢູ່ນີ້ ເຂົາເຈົ້າຊິເຫັນເສືອຫຼາຍຄອບຄົວເນາະ. ມັນເປັນເລື່ອງຄວາມຈິງ ບໍ່ໄດ້ຕົວະບໍ່ໄດ້ຕົ້ມດອກ. ເພາະວ່າຊາວບ້ານແຖວເຮົານີ້ ຄັນຖືພາເພັດຜີນີ້ ມັນຊິເຫັນໂລດນະ ແບບພວກເຂົາເຈົ້າຖືຜີເນາະ. ຖ້າແບບຖືພາບໍ່ໄດ້ເອົາກັນນີ້ ເປັນຜູ້ສາວຜູ້ບ່າວນີ້ ມັນຊິເຫັນ ເຂົາຊິເຫັນໂລດນະເສືອຫັ້ນ. ເວົ້າແທ້ເດ້ນີ້ແຫຼະ ຄືບໍ່ມີວະ. ໄປ ໄປຫາ ໂອ້ ເຫັນອີກແລ້ວທາງນີ້ ເອົາມາເບິ່ງໃກ້ໆກ່ອນ. ນົມຫູຕົວນີ້ ສອງນີ້ ສາມນີ້ ໄປ ຖ່າຍຢູ່ ຖ່າຍຢູ່ ຖ່າຍອັນຕາໃຫ້ແກະ. ໂອ້ ຕົວນີ້ ຈົນວ່າມັນຊຸດໃໝ່ພຸ້ນນະ ສົ່ງຊິບໍ່ໄດ້ດອກຕົວນີ້. ໂອ້ ໄດ້ເສີຍນີ້ ເບິ່ງຄວາມໃຫຍ່ຮະ ນີ້ ເອົາ ມືກ້ອງ. ເລາະເຈາະຕີຈ້ວຍ. ໂອເຄ ຫຼັງຈາກທີ່ຫາຍແລ້ວເນາະ ຫາຍເພິ່ນຕະຫຼອດ. ອັນນີ້ແຫຼະເພິ່ນບໍ່ຢາກໄປນຳເນາະ ເພາະວ່າຫາຍເພິ່ນຈັບກ້ອງບໍ່ເປັນຫັ້ນແຫຼະ ເບິ່ງບໍ່ເຫັນຮອດໜ້າບໍ່ຕາພຸ້ນ. ນີ້ ເຫັນອີກແລ້ວຊິເຈົ້າ. ນີ້ແຫຼະການຢູ່ບ້ານນອກເນາະ ຫາກິນກໍງ່າຍ ຢາກອີ່ຫຍັງກໍຫາເອົາ ຢາກຈິລໍກໍຫາຂຸດຈິລໍ. ອັນນີ້ກໍຮອດຈິລໍກໍໃຫຍ່ຢູ່ໄດ໋ ແຕ່ຍັງບໍ່ໄດ້ຫາເນາະ. ຖ້າໃຫ້ມັນໃຫຍ່ອີກຈັກໜ້ອຍນີ້ ຊິຕີຫໍເພາະປາຍກໍໄດ້ ຊິຕີກໍໄດ້. ຖ້າໃຫ້ມັນໃຫຍ່ ຊິພາພີ່ພານ້ອງຫາຂຸດຫາກິນຈັກຈິລໍອີກຄືເກົ່າເນາະ. ອັນນີ້ຈົນມັນຊິເປັນດັກແດ້ພຸ້ນແຫຼະ ປີກມັນຊິມີແລ້ວ. ເບິ່ງນີ້ ຄວາມໃຫຍ່ຮະ ຈັກຊິວ່າແນວໃດ ຄືປຶ້ມຄືປັງແທ້ນີ້ ເຫັນບໍ່? ນີ້ ຄວາມໃຫຍ່ ໂອ້ ໃຫຍ່ອີ່ຫຼີລໍນີ້. ກິນນີ້ແຊບ ມັນຫອມໆ ແຊບກວ່າຈັກກະຈັ່ນທີ່ເຮົາຕິດອີກເນາະ. ເຫັນອີກແລ້ວ ສອງສາມຫູພຸ້ນ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ວ່າຂີ້ດິນເຂົ້າຫຼາຍ. ການໃຊ້ຊີວິດຢູ່ທຳມະຊາດນີ້ ມັນຄືແບບພູມໃຈ. ມັນບໍ່ມີອີ່ຫຍັງຫວາ ມັນໄປໃສຫວາ? ຢ່າໄປ ຢ່າໄປອີກ ລົງມາ. ນີ້ ການໃຊ້ຊີວິດຢູ່ທຳມະຊາດ. ປ້ອ ກົກອີ່ຫຍັງວະນີ້ຄືໃຫຍ່. ໂອ້ ນີ້ ເບິ່ງນີ້ ປ້ອ ຄືໃຫຍ່ແທ້. ເອົາມາກະດູ ໃກ້ໆດູກ້ອງນະ. ຊິໃຫ້ວ່າແນວໃດນີ້ ຄວາມໃຫຍ່ຄວາມປັງຂອງມັນຮະ. ໂອ້ ອ່ະ ປິດກ້ອງ. ອະໄລວະ? ໂອ້ ເຫັນອີກແລ້ວ ໝານແທ້ມື້ນີ້. ຄືບໍ່ເຫັນວະ ມັນບໍ່ຢູ່ບໍ່? ແດດກະສ່ອງອັນນີ້ລະ. ພັກຜ່ອນກ່ອນ ເມື່ອຍແຮງລະ ຈັກໜ້ອຍຊິຂຸດເອົາໃໝ່. ເບິ່ງເກີບກໍບໍ່ມີເກີບໃສ່ນີ້ ຍັງຫາອັນນັ້ນ ຍັງເອົາເກີບອີ່ພໍ່ໃສ່ນະ ບໍ່ມີເກີບໃສ່ເລີຍ ຈົນແຮງ. ອ້າວ ຫຼັງຈາກທີ່ຂຸດໄປຫຼາຍເຕີບແລ້ວ ພັກຜ່ອນກິນນ້ຳກິນໃນກ່ອນ ແລ້ວຊິຫາຕໍ່ ຫາຈົນກວ່າຊິພໍກິນແລ້ວກໍ ໂອ້ ສົດຊື່ນ ກິນນ້ຳເຢັນ ໄປ. ເພາະວ່າເພື່ອຊິເຫັນຮູກະຕ້ອງລຸ້ນເນາະ ວ່າຊິໄດ້ຫຼືບໍ່ ເພາະວ່າແຕ່ລະຮູມັນກະບໍ່ໄດ້ຮູໜຶ່ງ. ໂອ້ ເອົາຮູຕອນນີ້ ມືກ້ອງກະໝຸ່ນໝົດ ຍຸງຂົບ ອີ່ຕົນແດ່ກະເຮັບຈະໄດ້ແຫຼະ ເຮົາຖ່າຍຄລິບກ່ອນ. ນີ້ສະຫຼຸບແລ້ວເຮົາໄດ້ແລ້ວນະຈ້າ ໄດ້ຫຼາຍຈ້າ. ນີ້ຊິເວົ້າໄທແດ່ ໄດ້ຫຼາຍຢູ່ນີ້ ພໍກິນຈ້າ ພໍກິນ. ນີ້ ຜູ້ໃດທີ່ມັກນີ້ຖືວ່າ ແນວນີ້ແຫຼະ ໄມ້ຊິບໍ່ຫັກແນວໃດ ແຍ່ກະແຍ່ຂີ້ລາຍ. ນີ້ເນາະ ຈະເປັນເວລາພັກຜ່ອນ ຈະເຫັນວ່າຫຼາຍຮູໃນນີ້ ມັນມີຫຼາຍຮູ ເບິ່ງ ຊິໃຫ້ເບິ່ງເນາະ. ນີ້ ນີ້ ແມ່ນເບິດ ນັ້ນ ນີ້. ອ້າວ ມື້ນີ້ກະພຽງຈົບຄລິບພຽງເທົ່ານີ້ເນາະ ເພາະວ່າໄດ້ຫຼາຍຢູ່ນີ້ ພໍໄດ້ກິນ. ຜູ້ໜຶ່ງກະ ມືກ້ອງກະເມືອລະ ໄປ ຈົບຄລິບເທົ່ານີ້.